ເອົາ ສະບາຍດີທ່ານຜູ້ຊົມ ເຮົາມາອັບເດດຖະໜົນຫົນທາງແຕ່ຄູວຽງນີ້ໄປ ແລ້ວກໍໄປຫາເສັ້ນທາງ BRT ນັບຕັ້ງແຕ່ມີການສັ່ງຮື້ຖອນເງີບເທີບຂອງແລວ BRT ອອກເນາະ ຂອງຕາມຄຳສັ່ງຂອງລັດຖະບານ ຖືວ່າກໍໄດ້ມີການເຄື່ອນໄຫວໄດ້ ເຮົາກໍເຫັນ ສະນັ້ນກໍຊິເອົາມາຝາກມາຕ້ອນທ່ານຜູ້ຊົມເນາະ ຖືວ່າເປັນການອັບເດດເດີເຈົ້າທ່ານຜູ້ຊົມ ວ່າເປັນແນວໃດ. ຕອນນີ້ເຮົາຢູ່ທີ່ຖະໜົນຄູວຽງ ໂອ້ ຊຸ່ມເຢັນ ຮົ່ມເຢັນດີເຈົ້າທ່ານຜູ້ຊົມ. ເຮົາມາສັງເກດວ່າເຮົາເຫັນເພິ່ນຂີດເສັ້ນແຕ້ມເສັ້ນສີເຫຼືອງແລວທາງໃສ່ເນາະ ຖືວ່າກໍຊັດເຈນຂຶ້ນກວ່າເກົ່າເຈົ້າທ່ານຜູ້ຊົມ ກໍງາມຂຶ້ນ ແລ້ວກໍເຫັນເລນຊັດເຈນດີ ງາມເຈົ້າທ່ານຜູ້ຊົມ. ນີ້ວິວທິວທັດເນາະ ວິວທິວທັດງາມ ຮົ່ມຕາຮົ່ມໃຈ ເຢັນຕາເຢັນໃຈດີຂະໜາດ ຕົ້ນໄມ້ນີ້ນະ ຖືວ່າ ໂອ້ ສຸດຍອດຫຼາຍ ງາມ ຮົ່ມເຢັນ ແລ້ວກໍຈຸດຂອບເຂດນີ້ໂຄງການຫຼາຍເນາະ. ນີ້ກໍ ໂອ້ ມີໂອກາດຊິມາໃໝ່ເດີເຈົ້າ ເຫັນເພິ່ນຈົກຊັ້ນໃຕ້ດິນລົງໄປ ໂອ້ ເລິກຂະໜາດເນາະ ຊິຈະສ້າງຂະໜາດ. ອ້າວ ຂີດເສັ້ນແຕ້ມເສັ້ນແລ້ວ ເຂດຄູວຽງນີ້. ບັນຍາກາດມື້ນີ້ຖືວ່າເປັນມື້ພັກຜ່ອນເນາະ ເປັນມື້ພັກຜ່ອນ ເຮົາກໍເຫັນວ່າ ຍານພາຫະນະກໍຍັງຄົງຫຼາຍ ວຽງຈັນເຮົາ ຈຸດນີ້ມັນຈຸດໃຈກາງເມືອງແດ່ ລົດໄປມາສວນໆກັນກະຫຼາຍ ເປັນເລື່ອງປົກກະຕິໄປແລ້ວລະເນາະ ວຽງຈັນເຮົານີ້ກະດີ. ສຳຄັນນີ້ເຮົາເຫັນວ່າເພິ່ນແຕ້ມເສັ້ນໃຫ້ບ່ອນຈອດລົດຈັ່ງຊີ້ ກໍຖືວ່າເປັນລະບົບລະບຽບດີເນາະ ເພິ່ນຈັດສັນໃຫ້ເປັນລະບຽບດີ ແບບນັ້ນນະ. ແລ້ວເຮົາຈະໄປທາງວັດທາດຝຸ່ນ ອອກປະຕູໄຊ ແລ້ວກໍອອກທາງຖະໜົນໄກສອນ ເພາະວ່າເພິ່ນສັ່ງມາໃຫ້ຮື້ຖອນດ່ວນເດ້ ກໍສ່ຳວ່າດ່ວນນັ້ນແຫຼະ ພາຍໃນຈັກມື້ໜຶ່ງເນາະ ເພິ່ນລະບຸມາຫັ້ນນະ. ສະນັ້ນກໍມັນຈະເພື່ອເປັນການລັກສະນະແບບວ່າບໍ່ໃຫ້ລົດຕິດຂັດຫຼາຍ ແອອັດຫຼາຍ. ເຮົາກໍຢາກຮູ້ຄືກັນວ່າ ສົມມຸດວ່າເພິ່ນຖອນຮື້ອອກໄປຈັ່ງຊີ້ແລ້ວນີ້ ມັນຍັງຄົງເປັນ BRT ຢູ່ບໍ່ເນາະ ຫຼືວ່າແນວໃດ? ກໍຊິຍັງເປັນຫັ້ນລະ ຕ່າງແຕ່ວ່າຊິໃຊ້ຄຳວ່າດ່ວນນີ້ກໍຊິບໍ່ຖືກແລ້ວແຫຼະ. ເພາະວ່າຫຍັງ? ເພາະວ່າຄັນໃຊ້ຮ່ວມກັນໄດ້ນີ້ ມັນກໍເປັນລັກສະນະແບບວ່າ ມັນກໍຮູ້ສຶກແບບວ່າແອອັດຄືເກົ່າຫັ້ນນະ ມັນກໍບໍ່ໄດ້ເປັນລົດເມທີ່ດ່ວນແລ້ວກໍຟ້າວ. ນີ້ເນາະ ຢູ່ຈຸດນີ້ຍັງບໍ່ທັນໄດ້ເອົາອອກເທື່ອເນາະ ຢູ່ທີ່ສະຖານີຕະຫຼາດເຊົ້າ. ແຕ່ຢູ່ເທິງພຸ້ນ ເຮົາກາຍມາຊຸດໜຶ່ງນີ້ ແມ່ນເຫັນເພິ່ນເອົາອອກເນາະເຈົ້າ ເຫັນເພິ່ນເອົາອອກນີ້ນະ. ສິ່ງທີ່ເອົາອອກນີ້ ຫຼາຍຄົນເຂົ້າໃຈຜິດວ່າທຸບສະຖານີອອກ ມັນບໍ່ແມ່ນເດີເຈົ້າເດີ. ອັນຕາມທີ່ເຮົາເບິ່ງຄັກໆ ກ່ຽວກັບອັນນີ້ ເດ້ໆ ເຫັນເອົາອອກແລ້ວນີ້ນະ ເອົາອອກແລ້ວເນາະ ເອົາອອກແລ້ວ. ແມ່ນວ່າເອົາແຕ່ນີ້ແຫຼະ ເອົາເຄີບນີ້ນະອອກນະເຈົ້າທ່ານຜູ້ຊົມ ນີ້ໆ ເນາະ. ຄ່ອຍໄປຄ່ອຍມາເດີ ມັນໄປມານີ້ ນີ້ໆ ກຳລັງເຮັດຢູ່ນີ້ເດ້ນີ້. ນີ້ລະເຈົ້າ ເລີ່ມແລ້ວເນາະ ຮື້ຖອນອອກເນາະ ແລວກັ້ນ BRT ແບບນີ້. ດຽວຂໍອະນຸຍາດເຮັດທາງຕັ້ງບາດໜຶ່ງເຈົ້າ. ນີ້ເນາະ ຮື້ຖອນແລ້ວເດີ ບາດນີ້ເດີ ແລວ BRT ຂອບກັ້ນທາງ BRT ອອກລະ. ຈຸດຂອບເຂດນີ້ແມ່ນແຖວຕະຫຼາດເຊົ້າມາຫາທາງວັດທາດຝຸ່ນເດີເຈົ້າ. ນີ້ກໍຈະປະມານນີ້. ເອົາອອກນີ້ໄວກວ່າສ້າງເລີຍເນາະ. ສ້າງນີ້ກໍຍາກໆແດ່ເດ້ ສ້າງນີ້ຊ້ຳຊິໄດ້ຕາມຮູບຕາມແບບ. ບັດເອົາອອກນີ້ຕິ ມັນປຶດດຽວໜຶ່ງນະ. ການທຳລາຍນີ້ແມ່ນໄວເນາະເຈົ້າທ່ານຜູ້ຊົມ ທີ່ວ່າຖ້າຫາກວ່າເປັນການສ້າງນີ້ແມ່ນ ການສ້າງນີ້ມັນຍາກຫຼາຍ ການທຳລາຍ ການເອົາອອກນີ້ຖືວ່າບຶດດຽວເນາະ. ເອົາ ລ່າສຸດເດີເຈົ້າ ມື້ນີ້ວັນທີ 20 ທັນວາ 2025 20 ທັນວາ 2025 ຈຸດນີ້ແຫຼະເຈົ້າ ຈຸດແຖວວັດທາດຝຸ່ນຫຍັງນີ້ແຫຼະເດີເຈົ້າ. ນີ້ເນາະເຈົ້າ ໄວແທ້ໆແຫຼະ ການເອົາອອກນີ້ ບໍ່ຄືການກໍ່ສ້າງເດ້ເນາະ. ບັດນີ້ເຮົາກໍມາເບິ່ງນຳກັນວ່າ ອັນໂຕທີ່ຄ້າຍໆຄືໝອນນີ້ນະ ອັນໂຕທີ່ແລວກັ້ນນີ້ນະ ຫຼັງຈາກທີ່ວ່າຮື້ຖອນອອກຈາກນີ້ໄປແລ້ວ ເພິ່ນຊິເອົາໄປໃສ່ບ່ອນໃດເນາະ ໄປໃສ່ຢູ່ຈຸດໃດ? ໂອ້ ເສຍດາຍເນາະ ເສຍດາຍງົບປະມານເນາະ. ວ່າແລ້ວເພິ່ນເຮັດຖືກແລ້ວລະນີ້ນະເນາະ ເພິ່ນເຮັດຖືກແລ້ວລະ. ສັງຄົມຈົ່ມວ່າຫຼາຍ ກະແນວມັນທ່ຽວຍາກລຳບາກອີ່ຫຼີ ມັນຕິດອີ່ຫຼີເດ້ ມັນບໍ່ໄດ້ ເພິ່ນເອົາອອກຖືກແລ້ວ. ຂໍຊົມເຊີຍພາກລັດຖະບານເພິ່ນຕັດສິນໃຈສູງເນາະ ຖືວ່າເພິ່ນເຮັດຖືກນີ້ນະເຈົ້າ ທ່ານຜູ້ຊົມເອີຍ ເປັນກຳລັງໃຈຫັ້ນແຫຼະ. ເອົ້າ ຈຸດນີ້ຍັງບໍ່ທັນໄດ້ຮື້ເທື່ອ ແຕ່ວ່າໄດ້ເອົາອອກເບິດນະເຈົ້າ ທ່ານຜູ້ຊົມ ບໍ່ແມ່ນບໍ່ໄດ້ເອົາອອກເດ້ ແຕ່ເພິ່ນກະຊິຂີດເສັ້ນແຕ້ມເສັ້ນແທນ ແບບນີ້ນະ ປະມານນີ້. ໂອເຄ ບັດນີ້ເຮົາອາດຈະມາເບິ່ງກ່ຽວກັບເສັ້ນທາງ ຖະໜົນໄກສອນເນາະ ເປັນແນວໃດ ຖະໜົນໄກສອນນີ້ ເພາະວ່າແລວທີ່ເຮົາມານີ້ມັນເປັນແລວ BRT ເບິດເລີຍເດ້ເນາະ. ລ່າສຸດເດີເຈົ້າທ່ານຜູ້ຊົມ ບໍ່ແມ່ນຫຍັງໃດນີ້ ເຮົາມານີ້ເພື່ອວ່າເຮົາກໍຈະໄດ້ໃຫ້ທ່ານຜູ້ຊົມໄດ້ເຫັນລາຍລະອຽດກ່ຽວກັບເລື່ອງຄຳສັ່ງໃໝ່ລ່າສຸດວ່າໃຫ້ຮື້ຖອນອອກເນາະ ແລ້ວກະເປັນການຢັ້ງຢືນອີກເທື່ອໜຶ່ງ ເພາະວ່າຕາມເບິ່ງແຫຼ່ງຂ່າວຫຼາຍຄົນກໍຍັງງົງຢູ່ເດ້ວ່າ ຫຼັງຈາກທີ່ວ່າເອົາອອກແລ້ວ ອີ່ຫຍັງປະມານນີ້ນະເຈົ້າ ຄວາມໝາຍແມ່ນຮື້ເບິດບໍ່ ທັງສະຖານອກສະຖານີອີ່ຫຍັງຕ່າງໆຫັ້ນນະ ຮື້ໝົດບໍ່ ຫຼືວ່າແນວໃດຫັ້ນນະ. ມັນບໍ່ແມ່ນຮື້ສະຖານີເດີ ສິ່ງທີ່ເພິ່ນຈະເອົາອອກກໍຄືມີແຕ່ຂອບທາງຊື່ໆເນາະ ຄືຂອບທາງຊື່ໆນີ້ ແລ້ວເພິ່ນຈະຂີດເສັ້ນແບບຈັ່ງຊີ້ໄປເນາະ ເພື່ອວ່າໃຫ້ຮູ້ວ່າແລວທາງໃນມັນເປັນແລວ BRT. ສະນັ້ນກ່ຽວກັບເລື່ອງການຫ້າມເຂົ້າບໍ່ນີ້ກໍຄືຊິຍາກ ເນື່ອງຈາກວ່າເວລາທີ່ອັນນັ້ນນະ ເອົາຂອບອອກ ເອົາລົດເຂົ້າແນ່ນອນແຫຼະ ເພາະວ່າຂະໜາດນີ້ນີ້ນະເນາະ ກໍຍັງເຫັນໄດ້ວ່າມີຜູ້ຄົນເຂົ້າໄປໃນ. ທີ່ຈິງແລ້ວນີ້ ຈຸດບ່ອນສະຖານີນີ້ກໍຄົນທົ່ວໄປ ລົດທົ່ວໄປຢູ່ນອກກໍບໍ່ຄວນເຂົ້າໄປສາບ່ອນສະຖານີ ຄືຫວ່າງກີ້ນີ້ເນາະ ພາກັນເຂົ້າໄປຈອດລົດຢູ່ທາງໃນ ມັນບໍ່ຖືກເນາະ ມັນບໍ່ຖືກ. ສົມມຸດວ່າເພິ່ນເອົາອອກແລ້ວເບິດແລ້ວຫັ້ນນະ ກໍເວັ້ນວ່າງໃຫ້ມັນເປັນລະບົບລະບຽບແດ່ເນາະ. ບ່ອນໃດບໍ່ຄວນຈອດ ບ່ອນຈອດລົດເມ ສະເພາະລົດເມຂອງເພິ່ນ ກໍໃຫ້ແຕ່ລົດເມເພິ່ນໄປຈອດຊະ ເຮົາເຈົ້າຂ້ອຍນີ້ກໍບໍ່ຄວນຈະໄປຈອດຊະ ອັນນີ້ນະ ປະມານນັ້ນ. ເອົາ ບາດນີ້ເຮົາມາເຂົ້າແລວ BRT ຈຸດເຂດນີ້ເຈົ້າທ່ານຜູ້ຊົມ ຈຸດຖະໜົນໄກສອນ ນັບຕັ້ງແຕ່ນີ້ໄປເດີ. ໂອ້ ເອົາອອກໄດ້ເດ້ເຈົ້າ ໄວຂະໜາດເນາະ ເອົາອອກແລ້ວນີ້ນະ. ກໍໝາຍຄວາມວ່າເຮົາກໍສາມາດເຂົ້າໄປໄດ້ຕໍ່ໄປຫັ້ນນະ ໃນຍາມຊ່ວງຮີບດ່ວນມັນກໍຈະດີຂຶ້ນເດ້. ເພິ່ນຊິບໍ່ມາເກັບລາຍລະອຽດຄືນບໍ່ເນາະ ກ່ຽວກັບເລື່ອງໂຕອັນນີ້ນະ ໂຕທີ່ວ່າສີນີ້ນະ ມັນກໍຊິລາງຊິຈະອອກໄປໜ້ອຍໜຶ່ງເນາະ ໜ້າຈະເກັບລະອຽດຄືນ. ໄວຂະໜາດບາດນີ້ນະເຈົ້າ ເຫັນບໍ່ ການທີ່ຮື້ຖອນນີ້ ຢ້ຳອີກເທື່ອໜຶ່ງວ່າມັນໄວກວ່າການທີ່ສ້າງເນາະ. ໄວອີ່ຫຼີນະ ເປັນແບບນີ້ແຫຼະ. ແຕ່ວ່າກໍຍັງຄົງຮັກສາແລວ BRT ໄວ້ຄືເກົ່າ ຄືເສັ້ນສີເຫຼືອງນີ້ ຄັນໝາຍຕີຄວາມໝາຍກໍຄືຫ້າມເດັດຂາດເດ້ ຫ້າມເຂົ້າຫ້າມກາຍ ອີ່ຫຍັງປະມານນັ້ນເຈົ້າ. ຍັງຢູ່ຈຸດໂຕບ່ອນ BRT ນີ້ເນາະ ຍັງບໍ່ທັນໄດ້ເອົາອອກຈຸດນີ້ ແຕ່ຕາມບອກກ່າວຂອງເພິ່ນກໍຄືຕ້ອງເອົາອອກໝົດ. ຂໍໂທດເຈົ້າ. ເອົາ ເຂົ້າໃຈນຳກັນເປັນແບບນັ້ນແຫຼະເນາະເຈົ້າ ຕາມນັ້ນແລ້ວ ກໍຈະປະມານນີ້. ສະນັ້ນເສົາໄຟຂອງ BRT ທີ່ວ່າເຫັນຢູ່ອັນນັ້ນນະ ກໍຍັງຄືເກົ່າເນາະ. ບັດນີ້ເຮົາມາສັງເກດເບິ່ງ BRT ແລວພີ້ ບັດນີ້ເຈົ້າທ່ານຜູ້ຊົມ ແລວນີ້ເນາະ ດຽວຊິຊູມໃຫ້ເບິ່ງເດີ. ນີ້ BRT ນີ້ເນາະ ໝາຍຄວາມວ່າເພິ່ນກໍໄປຕາມແລວຄືເກົ່າ. ໄຟກໍຕ້ອງແບບວ່າຄັນຂຽວກໍ BRT ກໍມັນແມ່ນສະເພາະແຕ່ BRT ໄປຫັ້ນນະເຈົ້າ. ຫຼືວ່າຈະເປັນແນວໃດ. ສ່ວນຢູ່ເສັ້ນນີ້ເດີ ບາດນີ້ເພິ່ນຍັງຄົງເອົາອອກນີ້ເນາະ ກຳລັງເລີ່ມເອົາອອກກັນຢູ່ນີ້ນະເຈົ້າ ກຳລັງເລີ່ມເອົາອອກກັນຢູ່. ເອົາ ເຮົາມາເບິ່ງກັນຕໍ່ຢູ່ທີ່ຖະໜົນໄກສອນເນາະ ຖະໜົນໄກສອນ ແຖວນີ້ກໍແມ່ນກຳລັງຂຸ້ນຂ້ຽວເນາະ ເກັບລາຍລະອຽດເອົາອອກວ່າຊັ້ນຊະ. ນີ້ ເອົາອອກແລ້ວເພິ່ນກະແນ່ນອນມັນເປັນຂຸມເນາະ ເປັນແລວເປັນຄອງໄປຫັ້ນນະ ເພິ່ນກະເອົາມາໃສ່ ເອົາກ້ອນຫີນ ເອີຍ ເວົ້າຜິດ ເອົາຢາງມາໃສ່ ມາລາດເທໃຫ້ມັນພຽງ. ຄຳສັ່ງນີ້ຄືຄຳສັ່ງ ເພິ່ນກະເທໃຫ້ມັນພຽງເນາະເຈົ້າທ່ານຜູ້ຊົມ ເທໃຫ້ມັນພຽງ. ໂອ້ ໂຕແຕກ ໂຕໝຸ່ນເລີຍກະແຕກໝຸ່ນເອົາຊື່ໆເນາະເຈົ້າທ່ານຜູ້ຊົມ. ນີ້ ໂຕໝຸ່ນກະໝຸ່ນເອົາຊື່ໆ ໂຕແຕກຫັ້ນນະ ກະເລີຍແບບວ່າເສຍດາຍເນາະເຈົ້າ. ໂອ້ ເສຍດາຍ ເສຍດາຍ. ຄັນມັນບໍ່ແຕກນີ້ ເອົາໄປໃສ່ບ່ອນອື່ນແນວອື່ນໄດ້ເດ້ນີ້ ບ່ອນຈຸດທີ່ວ່າຫວງຫ້າມອີ່ຫຍັງຕ່າງໆຫັ້ນນະເນາະ. ນີ້ ເຮັດແລ້ວ ຖະໜົນໄກສອນ ແບບນີ້ເລີຍເຈົ້າ ແບບນີ້ເລີຍ. ຖືວ່າຕາມທີ່ເຫັນເດີເຈົ້າທ່ານຜູ້ຊົມ ຕາມທີ່ເຫັນ ເລັ່ງຮື້ຖອນກັນຢູ່. ອີກເທື່ອໜຶ່ງເຈົ້າ ມື້ນີ້ວັນທີ 20 ທັນວາ 2025 ເດີ ໜ້າວຽກທີ່ເພິ່ນເຮັດຕອນນີ້ ແລ້ວ BRT ທີ່ເອົາອອກກໍຈະປະມານນີ້ເນາະເຈົ້າ. ໂອເຄ ດຽວເຮົາໄປເບິ່ງຈຸດອື່ນໆຕື່ມອີກວ່າຍັງມີຢູ່ໃສແດ່ທີ່ວ່າເພິ່ນມ້າງແລ້ວຕອນນີ້. ແຕ່ວ່າທຸກບ່ອນຫັ້ນນະ ຕ້ອງໄດ້ເອົາອອກເບິດເນາະ ຕາມຄຳສັ່ງຫັ້ນແຫຼະ. ຍົກເວັ້ນສະຖານີຫັ້ນ ອັນນີ້ກໍຫຼາຍຄົນຄາລາຄາຊັງຢູ່ ມັນເປັນຈັ່ງໃດເນາະ ເອົາອອກພ້ອມບໍ່ ຫຼືວ່າຈັ່ງໃດ? ອັນນີ້ກໍລໍຖ້າເບິ່ງຕົວຈິງນຳກັນ. ນີ້ກໍຕ້ອງເອົາອອກເນາະ ແຕ່ວ່າເຮົາເຫັນມານີ້ ເອົາອອກເປັນບາງຈຸດແຫຼະເນາະ. ເບິ່ງໄປຍາວໆຫັ້ນແຫຼະເຈົ້າທ່ານຜູ້ຊົມ ໃຫ້ພາບທ່ານຜູ້ຊົມເບິ່ງໄປຍາວໆເອົາ. ບ່ອນໃດເຫັນສ້າງ ເຫັນເອົາອອກກໍແມ່ນບ່ອນນັ້ນຫັ້ນແຫຼະເນາະ ກໍຈະປະມານນີ້. ຈຸດໂພນເຄັງນີ້ເນາະ ຈຸດໂພນເຄັງ ຖືວ່າຍັງບໍ່ທັນເຫັນເອົາອອກເທື່ອ ຈຸດໂພນເຄັງ. ນີ້ເນາະ ທຳມະດາແຫຼະ ຂີດເສັ້ນເນາະ ມັນກະງາມຫັ້ນແຫຼະ ແບ່ງເລນໄດ້ຢ່າງຊັດເຈນ.